ມັດທາຍ ບົດທີ 20. ລາຊະອານາຈັກສະຫວັນປຽບເໝືອນພໍ່ເຮືອນຜູ້ໜຶ່ງອອກໄປແຕ່ເຊົ້າໆ ເພື່ອຈ້າງຄົນມາເຮັດວຽກໃນສວນອະງຸ່ນຂອງຕົນ. ເພິ່ນຕົກລົງຈ່າຍຄ່າແຮງງານໃຫ້ພວກເຂົາຕາມອັດຕາປົກກະຕິ ຄືວັນລະ 1 ຫຼຽນເງິນ ແລະ ໃຊ້ພວກເຂົາໄປເຮັດວຽກໃນສວນອະງຸ່ນຂອງຕົນ. ໃນເວລາ 9 ໂມງເຊົ້າ ເພິ່ນກໍອອກໄປອີກ ແລະ ເຫັນຄົນອື່ນຢູ່ລ້າໆໃນກາງຕະຫຼາດ. ເພິ່ນຈຶ່ງບອກກັບຄົນເຫຼົ່ານີ້ວ່າ, ໃຫ້ພວກເຈົ້າໄປເຮັດວຽກໃນສວນອະງຸ່ນຂອງຂ້ອຍເໝືອນກັນ, ແລະ ຂ້ອຍຈະຈ່າຍຄ່າແຮງງານໃຫ້ພວກເຈົ້າຢ່າງຍຸຕິທຳ. ດັ່ງນັ້ນ, ພວກເຂົາຈຶ່ງໄປເຮັດວຽກ. ແລ້ວໃນເວລາທ່ຽງ ແລະ ໃນເວລາບ່າຍ 3 ໂມງ, ເຈົ້າຂອງສວນອະງຸ່ນກໍອອກໄປອີກ ເຮັດເໝືອນເທື່ອກ່ອນ. ພໍເພິ່ນອອກໄປອີກເມື່ອເວລາປະມານ 5 ໂມງແລງ ແລະ ເຫັນຄົນອື່ນຢືນຢູ່ທີ່ນັ້ນ, ເພິ່ນຈຶ່ງຖາມພວກເຂົາວ່າ, ດ້ວຍເຫດໃດພວກເຈົ້າຈຶ່ງຢູ່ທີ່ນີ້ໝົດມື້ ໂດຍບໍ່ເຮັດຫຍັງ? ພວກເຂົາຕອບວ່າ, ເພາະບໍ່ມີຜູ້ໃດຈ້າງພວກເຮົາ. ເພິ່ນຈຶ່ງບອກພວກເຂົາວ່າ, ໃຫ້ພວກເຈົ້າໄປເຮັດວຽກຢູ່ສວນອະງຸ່ນຂອງຂ້ອຍເໝືອນກັນ. ເມື່ອຮອດຕອນແລງມາ, ເຈົ້າຂອງສວນອະງຸ່ນກໍບອກຜູ້ຈັດການຂອງຕົນວ່າ, ຈົ່ງເອີ້ນເອົາຄົນງານມາ ແລະ ຈ່າຍຄ່າແຮງງານໃຫ້ພວກເຂົາ, ໂດຍເລີ່ມຕັ້ງແຕ່ຜູ້ຮັບຈ້າງຜູ້ທີ່ມາຫຼ້າສຸດ ຈົນເຖິງຄົນຮັບຈ້າງຜູ້ມາທຳອິດ. ເມື່ອພວກຮັບຈ້າງຜູ້ທີ່ມາເຮັດວຽກໃນເວລາ 5 ໂມງແລງ ໄດ້ຮັບຄົນລະ 1 ຫຼຽນເງິນ. ສະນັ້ນ, ຄົນຮັບຈ້າງພວກທຳອິດທີ່ມາຮັບຄ່າຈ້າງ ຈຶ່ງຄິດວ່າພວກຕົນຈະໄດ້ຮັບຫຼາຍກວ່ານັ້ນ, ແຕ່ພວກເຂົາໄດ້ຮັບ 1 ຫຼຽນເງິນເໝືອນກັນ. ເມື່ອຮັບເງິນແລ້ວ, ພວກເຂົາກໍຈົ່ມຕໍ່ນາຍຈ້າງວ່າ, ຄົນຮັບຈ້າງຜູ້ທີ່ມາສຸດທ້າຍ ເຮັດວຽກພຽງແຕ່ຊົ່ວໂມງດຽວເທົ່ານັ້ນ, ສ່ວນພວກເຮົາເຮັດວຽກໜັກຕາກແດດຮ້ອນຕະຫຼອດໝົດມື້, ແຕ່ທ່ານໄດ້ຈ່າຍໃຫ້ພວກເຮົາເທົ່າກັບພວກເຂົາ. ເຈົ້າຂອງສວນອະງຸ່ນຕອບຄົນໜຶ່ງໃນພວກເຂົາວ່າ, ສະຫາຍເອີຍ, ຂ້ອຍບໍ່ໄດ້ສໍ້ໂກງເຈົ້າ. ເຈົ້າຕົກລົງເຮັດວຽກໃຫ້ຂ້ອຍວັນລະ 1 ຫຼຽນເງິນບໍ່ແມ່ນບໍ? ສະນັ້ນ, ສິ່ງທີ່ເປັນຂອງເຈົ້າ, ຈົ່ງຮັບເອົາ ແລະ ເມືອສາ. ຂ້ອຍພໍໃຈຢາກໃຫ້ຄົນຮັບຈ້າງຜູ້ທີ່ມາສຸດທ້າຍນີ້ເທົ່າກັບເຈົ້າ. ຂ້ອຍມີສິດເຮັດໃນສິ່ງທີ່ຂ້ອຍຢາກເຮັດກັບເງິນຂອງຂ້ອຍບໍ່ແມ່ນບໍ? ເປັນຫຍັງຈຶ່ງອິດສາເມື່ອເຫັນຂ້ອຍໃຈດີ? ດັ່ງນັ້ນແຫຼະ, ຄົນທີ່ເປັນຜູ້ປາຍຈະກັບເປັນຜູ້ຕົ້ນ, ແລະ ຜູ້ທີ່ເປັນຜູ້ຕົ້ນກໍຈະກັບເປັນຜູ້ປາຍ. ຂະນະທີ່ພະເຢຊູເຈົ້າກຳລັງຂຶ້ນໄປຍັງນະຄອນເຢຣູຊາເລັມນັ້ນ, ພະອົງພາພວກສາວົກ 12 ຄົນອອກໄປຕ່າງຫາກ ແລະ ກ່າວແກ່ພວກເພິ່ນເປັນການສ່ວນຕົວ. ຕາມທາງນັ້ນ, ພະອົງບອກພວກເພິ່ນວ່າ, ຈົ່ງຟັງເທີ້ນ, ພວກເຮົາກຳລັງຂຶ້ນໄປຍັງນະຄອນເຢຣູຊາເລັມ, ບ່ອນທີ່ບຸດມະນຸດຈະຖືກມອບໄວ້ໃນກຳມືຂອງພວກຫົວໜ້າປະໂລຫິດ ແລະ ພວກທຳມາຈານ. ພວກເຂົາຈະລົງໂທດເພິ່ນໃຫ້ເຖິງຕາຍ ແລະ ຈະມອບເພິ່ນໃຫ້ຄົນຕ່າງຊາດ. ຄົນເຫຼົ່ານີ້ຈະເຍາະເຍີ້ຍເພິ່ນ, ຈະຂ້ຽນຕີເພິ່ນ ແລະ ຈະຄຶງເພິ່ນໄວ້ທີ່ໄມ້ກາງແຂນ. ແຕ່ໃນວັນຖ້ວນສາມ, ເພິ່ນຈະເປັນຄືນມາຈາກຕາຍສູ່ຊີວິດ. ຕໍ່ມາເມຍຂອງເຊເບດາຍກໍມາຫາພະເຢຊູເຈົ້າ ພ້ອມກັບລູກທັງສອງຂອງຕົນ. ພວກເພິ່ນຂາບລົງຕໍ່ໜ້າພະອົງ ແລະ ຂໍຮ້ອງສິ່ງໜຶ່ງຈາກພະອົງ. ພະອົງຖາມນາງວ່າ, ເຈົ້າຕ້ອງການຫຍັງ? ນາງຕອບວ່າ, ຂໍທ່ານຮັບສັ່ງໃຫ້ລູກຊາຍຂອງຂ້ານ້ອຍສອງຄົນນີ້ ນັ່ງໃນອານາຈັກຂອງທ່ານ, ຄືເບື້ອງຂວາຜູ້ໜຶ່ງ ແລະ ເບື້ອງຊ້າຍອີກຜູ້ໜຶ່ງ. ພະເຢຊູເຈົ້າຕອບວ່າ, ພວກເຈົ້າບໍ່ຮູ້ຈັກໃນສິ່ງທີ່ພວກເຈົ້າກຳລັງຂໍນັ້ນ. ພວກເຈົ້າຈະດື່ມຈາກຈອກແຫ່ງຄວາມທົນທຸກທີ່ເຮົາກຳລັງຈະຕ້ອງດື່ມນັ້ນໄດ້ບໍ? ທ່ານທັງສອງຕອບວ່າ, ດື່ມໄດ້. ພະເຢຊູເຈົ້າກ່າວແກ່ພວກເພິ່ນວ່າ, ພວກເຈົ້າຈະດື່ມຈາກຈອກທີ່ເຮົາຕ້ອງດື່ມແທ້ຈິງ, ແຕ່ຜູ້ໃດຈະນັ່ງທີ່ເບື້ອງຂວາ ຫຼື ເບື້ອງຊ້າຍຂອງເຮົານັ້ນ, ບໍ່ແມ່ນໜ້າທີ່ຂອງເຮົາຈະຈັດໃຫ້, ແຕ່ແມ່ນພະບິດາຂອງເຮົາຈັດຕຽມໄວ້ສຳລັບຜູ້ໃດກໍເປັນຂອງຜູ້ນັ້ນ. ເມື່ອສາວົກອີກ 10 ຄົນໄດ້ຍິນເຖິງເລື່ອງນັ້ນແລ້ວ, ພວກເພິ່ນກໍໂກດຮ້າຍສອງອ້າຍນ້ອງນີ້. ດັ່ງນັ້ນ, ພະເຢຊູເຈົ້າຈຶ່ງເອີ້ນພວກເພິ່ນທັງໝົດມາ ແລະ ກ່າວວ່າ, ພວກເຈົ້າຕ່າງກໍຮູ້ດີວ່າ ຜູ້ປົກຄອງມີອຳນາດເໜືອປະຊາຊົນທີ່ເຂົາປົກຄອງຢູ່ ແລະ ຜູ້ໃຫຍ່ກໍໃຊ້ສິດເດັດຂາດເໜືອພວກເຂົາ. ແຕ່ໃນທ່າມກາງພວກເຈົ້າບໍ່ເປັນດັ່ງນັ້ນ. ຖ້າຜູ້ໃດໃນພວກເຈົ້າຢາກເປັນໃຫຍ່, ຜູ້ນັ້ນຕ້ອງເປັນຜູ້ຮັບໃຊ້ຂອງພວກເຈົ້າ. ແລະ ຖ້າຜູ້ໃດໃນພວກເຈົ້າຢາກເປັນເອກ, ລາວຕ້ອງເປັນຜູ້ຮັບໃຊ້ຂອງພວກເຈົ້າ. ເໝືອນຢ່າງບຸດມະນຸດບໍ່ໄດ້ມາເພື່ອໃຫ້ຄົນອື່ນຮັບໃຊ້ຕົນ, ແຕ່ມາເພື່ອຮັບໃຊ້ ແລະ ຍອມສະຫຼະຊີວິດຂອງຕົນເປັນຄ່າໄຖ່ຄົນຈຳນວນຫຼວງຫຼາຍ. ເມື່ອພະເຢຊູເຈົ້າກັບພວກສາວົກຂອງພະອົງຈາກເມືອງເຢຣິໂກໄປນັ້ນ, ປະຊາຊົນຢ່າງຫຼວງຫຼາຍໄດ້ຕິດຕາມພະອົງໄປ. ມີຊາຍຕາບອດສອງຄົນທີ່ນັ່ງຢູ່ແຄມທາງ. ເມື່ອໄດ້ຍິນວ່າພະເຢຊູເຈົ້າກຳລັງຜ່ານມາທາງນັ້ນ, ພວກເຂົາຈຶ່ງຮ້ອງຂຶ້ນວ່າ, ພະອົງເຈົ້າ, ຜູ້ເປັນບຸດດາວິດເອີຍ, ໂປດເມດຕາສົງສານພວກຂ້ານ້ອຍແດ່ເທາະ. ປະຊາຊົນໄດ້ຫ້າມປາມໄວ້ ແລະ ບອກພວກເຂົາໃຫ້ມິດຢູ່, ແຕ່ພວກເຂົາແຮ່ງຮ້ອງໃຫ້ດັງຂຶ້ນວ່າ, ພະອົງເຈົ້າ, ຜູ້ເປັນບຸດດາວິດເອີຍ, ໂປດເມດຕາສົງສານຂ້ານ້ອຍແດ່ເທາະ. ພະເຢຊູເຈົ້າຈຶ່ງຢຸດ ແລ້ວເອີ້ນຊາຍຕາບອດສອງຄົນນັ້ນມາ. ພະອົງຖາມພວກເຂົາວ່າ, ພວກເຈົ້າຢາກໃຫ້ເຮົາເຮັດຫຍັງໃຫ້ພວກເຈົ້າ? ພວກເຂົາຈຶ່ງຕອບວ່າ, ພະອົງເຈົ້າເອີຍ, ຂໍໂປດໃຫ້ຕາຂອງພວກຂ້ານ້ອຍໄດ້ເຫັນຮຸ່ງແດ່ເທາະ. ພະເຢຊູເຈົ້າສົງສານພວກເຂົາ, ຈຶ່ງບາຍຕາຂອງພວກເຂົາ. ໃນທັນໃດນັ້ນ, ພວກເຂົາກໍເຫັນຮຸ່ງ ແລະ ຕິດຕາມພະອົງໄປ.